ໄອ້ເຈະໃສ່ເອົາບໍ່ໄດ້ບໍ່? ໄດ້ຢູ່. ອັນມັນມີທາງແກ້ນະ ສຳນັອດນີ້ເນາະ. ມີຢູ່ ຕົວນີ້ນະ ບໍ່ມີ. ຕົວນີ້ບໍ່? ເອີ ຕົວນີ້ແຫຼະ. ເອົາ ຫານັອດນັ່ງຍັງກໍໄດ້ ຕົວນີ້ແຫຼະ. ມັນບໍ່ຖືກ. ເປັນຂອງເຮົາເດ້. ໂອ້ ເອົາໄວ້ໝ່ອງພັກເນາະ. ໝາກເຜັດ ໝາກນັ້ນ ເກືອ ເກັບໄວ້ດີໆເດ້ ໂຈນລັກໄປໄດ້ເນາະ. ບໍ່ ຕອນໂມງ ເຂົ້າໃຈແລ້ວ ເຂົ້າໃຈ. ຕ້ອງຍຸຕິກ່ອນພີ່ນ້ອງເອີຍ. ໄປທາງໃດເດ້ເນາະ ຄືງຽບສະໝ້ອຍຢູ່. ໄປທາງໃດເບິດລະພີ່ນ້ອງ ຄືບໍ່ເຫັນໃຜລະບັດນີ້ ງຽບເຫງົາແທ້ເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດທຸກຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ນ້ອງດຽງຈັກໄປທາງໃດພີ່ນ້ອງເອີຍ ບໍ່ເຫັນແຕ່ເຊົ້າພຸ້ນ. ເອົາ ກະມີທາງ FC ເພິ່ນກະຄອມເມັນມາຢູ່ເນາະ ບ່າວໄລເອີຍເນາະ ບອກທາງນ້ອງດຽງ ພໍ່ນ້ອງດຽງ ແມ່ນ້ອງດຽງເພິ່ນນີ້ເດີວ່າເນາະ ໃຫ້ຫານ້ຳຫາໃນມາປະໄວ້ໃຫ້ທາງຊ່າງກິນແດ່ ເພິ່ນວ່າເນາະພີ່ນ້ອງເອີຍ. ຈັກເພິ່ນໄປໃສພີ່ນ້ອງເອີຍ ມື້ນີ້ສົງໄສເພິ່ນໄປວຽກບໍ່ ຫຼືຈັ່ງໃດນີ້ແຫຼະ ບໍ່ເຫັນມື້ນີ້ ມາກໍບໍ່ເຫັນເນາະ. ພຸ້ນແຫຼະ ມີແຕ່ວ່ານ້ອງເພິ່ນມາພຸ້ນແຫຼະ ຈັ່ງຊິໄດ້ບອກໃຫ້ພີ່ນ້ອງເອີຍ. ອັນນີ້ເພິ່ນຍັງບໍ່ທັນມາຢູ່ເນາະ ເພິ່ນມາພຸ້ນແຫຼະ ຊິບອກເພິ່ນພີ່ນ້ອງເອີຍ. ເຈົ້າພາບບໍ່ຢູ່ນີ້ກະ ຜູ້ເພິ່ນເຮັດກະຍາກຢູ່ເດ້ເນາະ. ໂອເຄ ໂອເຄ ອາຈານ ຍາກຢູ່ເດ້ພີ່ນ້ອງເອີຍເນາະ. ໄກໆເນາະ ນ້ຳໃນກະບໍ່ມີເນາະພີ່ນ້ອງເອີຍ. ມາແຕ່ໃສອ້າຍ? ມາແຕ່ສວນກ້ວຍ. ມາແຕ່ສວນກ້ວຍ. ໂດຍ. ມາແຕ່ເຮັດໃບມັນ. ມາແຕ່ແຕ່ງສວນບໍ່? ໂດຍ ໄປໃສເບິດລະນີ້? ນ້ອງໆເພິ່ນໄປໃສເບິດລະ? ຢູ່ນີ້. ແມ່ນ. ຈັກລະອາບນ້ຳບໍ່? ອາບນ້ຳບໍ່? ອີລ້ຽງບໍ່? ແມ່ນ. ຈັກລະເຮົາມາທີ່ສວນ ຈັກລະໄປໃສ? ແລ້ວທາງນັ້ນບໍ່? ໂອ້ ເຫັນ. ເອົ້າ ໂອ້ ລາວໄປຊາຍແດນແລ້ວ. ແມ່ນບໍ່? ໄປບຸນ. ເອົາ ໂອເຄຊະເນາະພີ່ນ້ອງເອີຍ ດຽວໄປເບິ່ງທາງຊ່າງເພິ່ນເຮັດກ່ອນພີ່ນ້ອງເອີຍ ຂຸດໄປຮອດໃສແລ້ວເນາະ. ທາງທີມງານກໍບອກເພິ່ນຢູ່ພີ່ນ້ອງເອີຍ ແຕ່ວ່າເພິ່ນເອົາມາແລ້ວບໍ່ ຫຼືຈັ່ງໃດເນາະ ໜ້າຈະເອົາມາແລ້ວແຫຼະ. ເປັນນ້ຳເປັນໃນຢູ່ ຕັ້ງໄວ້ຢູ່ເນາະ. ເພິ່ນເອົາມາໃຫ້ບໍ່ ພໍ່ເພິ່ນເອົາມາໃຫ້ແລ້ວບໍ່ ຫຼືຈັ່ງໃດເນາະ. ເປັນຈັ່ງໃດເດ້ທາງນີ້ເນາະ ນັ່ງປຶກສາຫຍັງກັນເນາະ. ໃຊ້ຂຸດແລ້ວລະບໍ່? ພັກຜ່ອນກ່ອນ ພັກຜ່ອນກັບພັກຜ່ອນຢູ່ແດດເນາະ. ໂອ້ ມີພັດລົມເລີຍ ພຸ້ນແຫຼະ ມຸງໄວ້ຍັງຢູ່ພຸ້ນ. ໂອ້ ບັງປ່າກົງປ່າກ້ວຍ ກໍໜໍ່ໄມ້ແຖວນັ້ນແຫຼະ ໄປຢຽບນັ້ນກົກປັນເຂົາ ເຂົາໃຫ້. ບໍ່ແລ້ວ ເຮົາກໍຈະຢຽບແລ້ວເວາະ ນັ່ງໃນຮ່ອມມັນແຫຼະ. ສ່ຳນີ້ແນ່ນອນແລ້ວ. ໄດ້ຢູ່ສ່ຳນີ້ເນາະ. ເຮົາຢຽບເຮັດຢູ່ໃນບ້ານໄຫຼໝົດເລີຍ ຈັນເຮົາຈະເບິ່ງ. ໃສ? ແຂງນີ້. ໂອ້ ເຈົ້າປາດນີ້ບໍ່? ໂອ້ ໃບຂາດປຸດ ໃບຂາດ ໃບນີ້ໄປເບິ່ງລົດຈະຂາດ. ແຕ່ມັນລົງສະແດງໄປ ໃບກໍບໍ່ມີແລ້ວດຽວນີ້. ນັອດ າດເລີຍພີ່ນ້ອງເອີຍນີ້. ນີ້ ຄວາມແຮງຈັກ ເນາະ ປິ່ນຕະຫຼອດ ແຕ່ມັນ ຮຽບຮ້ອຍເລີຍ ມັນຮ້ອນເນາະ. ປຶດ ນັອດຂາດເລີຍ. ແລ້ວ ທຳມະດາແລ້ວໝົດແລ້ວ ບາກໝົດແລ້ວ ຕົວນີ້ ນີ້ກໍຢູ່. ປະມານນັ້ນ ຕອກຕະປູອີກກໍແມ່ນງ່າຍນີ້ເນາະ. ເຈາະເອົາເນາະ. ນັອດຈົນຂາດພີ່ນ້ອງ. ຊິເຮັດແນວໃດບັດນີ້? ເລີຍຍົກໜ່ວຍໃໝ່ ຍົກໜ່ວຍໃໝ່ເລີຍ. ຕົວນີ້ໃຊ້ບໍ່ໄດ້ແລ້ວບໍ່ ຕົວນີ້? ໃຊ້ບໍ່ໄດ້ແລ້ວ ບໍ່ມີນັອດ ມັນບໍ່ມີແນວຈັບຕົວນີ້. ໃສ? ເຫັນບໍ່? ຫາຊື້ເອົາ ມັນມີຢູ່ດອກ. ຢ້ານສະໂປນບໍ່ໄດ້ກັນຍັງມີ. ມີ ມີ ນີ້ນະ ມີຢູ່. ຄັນມີກໍບໍ່ທັນແລ້ວ. ຊື້ຮ້ານຫວຽດຫັ້ນ. ຮ້ານຫວຽດໃສ? ຮ້ານຫວຽດທີ່ບ້ານດົງບໍ່ມີບໍ່? ໂອ້ຍ ບໍ່ມີ ມັນບໍ່ຂາຍຕົວນີ້. ຂາຍທີ່ວ່າເຈົ້າຊື້ ອັນນີ້ເຈົ້າຊື້ຢູ່ໃສຊະ? ຢູ່ຮ້ານຈີນ. ຊື້ຢູ່ໃສ? ຢູ່ນີ້ແຫຼະ. ບໍ່ມີບໍ່? ບ້ານດົງນີ້ແຫຼະ ບໍ່ມີ. ຢູ່ບ້ານດົງນີ້ແຫຼະ. ຊື້ບ້ານດົງ ປົກກະຕິມັນຕ້ອງມີນະ ເຂົາແບ່ງຂາຍເນາະ. ໄປຖາມເລີຍນະ. ບໍ່ມີເນາະ. ແມ່ນ ສອງເທື່ອໄປ. ອໍ ໄປຮອດຊາຍແດນເພິ່ນກໍບໍ່ມີ. ມັນຫັກ ແນວບໍ່ຫັກເດ້ຕົວນີ້ ເຫັນບໍ່? ມັນມີແນວຫຍັງ. ແຕ່ມັນເພນະ ຕົວນີ້ບໍ່ ມັນຍັງບໍ່ມີ. ໂດຍ ກຳລັງຕົວນີ້ນະ ຊິໄດ້ຊື້ໃໝ່ແລ້ວບັດນີ້ເນາະ. ສອງອັນນັ້ນກະແທກບໍ່ມີຮອດນົດ. ລຸ້ນນ້ອຍມີ ລຸ້ນນ້ອຍ. ລຸ້ນນ້ອຍນະມີເນາະ. ລຸ້ນນ້ອຍມີ ລຸ້ນນີ້ມັນໃຫຍ່ເດ້. ໂອເຄ ນີ້ຫົກຫຼ່ຽມນີ້ ຫົກຫຼ່ຽມ ແຕ່ຫົກຫຼ່ຽມກໍມີ ຫົກຫຼ່ຽມລຸ້ນນ້ອຍກໍມີ. ຫົກຫຼ່ຽມ ຫົກຫຼ່ຽມຈັກແຕ່ບາດ. ຫົກຫຼ່ຽມຕົວນີ້ກໍມີ ລຸ້ນນ້ອຍນີ້ເບິດ ຢູ່ມັນລຸ້ນນ້ອຍ ລຸ້ນນ້ອຍ. ຄັນລຸ້ນຈັກສະຕິນນະມີເນາະ. ລຸ້ນແບບກະແຈຫົກຫຼ່ຽມຕົວນີ້ມີຢູ່ບ້ານດົງ. ຕົວນີ້ມັນໃຫຍ່ເດ້. ຕົວນີ້ບໍ່ມີເນາະ. ບໍ່ມີ. ລອງໄປຖາມຢູ່ເຊໂປນເບິ່ງ. ຈະລົງເຊໂປນ ຫຼາຍຮ້ານຢູ່ເຊໂປນ. ປົກກະຕິມັນຕ້ອງມີນະ. ເພິ່ນບໍ່ທັນ ມື້ວັນຈັນເພິ່ນເຂົ້າລິນຍໍເດ້. ໂດຍ ຍໍມື້ໃດນະ? ມື້ວັນຈັນເດ້. ມື້ວັນຈັນນີ້ບໍ່? ໂອ້ ຍົກຍໍມື້ວັນຈັນນີ້ພີ່ນ້ອງ. ບໍ່ໃຊ່ວຽກເທື່ອມື້ອື່ນນີ້ແຫຼະ. ວັນຈັນ ມື້ນີ້ວັນທີ 29 ບໍ່? ວັນທີ 27 ບໍ່? 27 27 28 29 ອໍ ວັນຈັນ ວັນທີ 29 ເນາະ. ຊິທັນຢູ່ບໍ່ລະບັດນີ້? ທັນຢູ່ດອກເນາະ. ມີແຕ່ບາກຕົວນີ້ເດີນກັບພໍ່ ຄົນກໍຄົນແດງມີຢູ່ຕອນເຊົ້າເທເລີຍ. ໂດຍ ຂຸດໄດ້ຈັກຂຸມແລ້ວນະ? ຄົບແລ້ວ. ຄົບແລ້ວບໍ່? ຄວາມ ຂຸດລົງປະມານຈັກເຊັນ? ຂຸດລົງທາງນັ້ນ ເອົາລະດັບຕົວນັ້ນ ເອົາລະດັບຕົວນັ້ນລະມີແຕ່ 30 ເຊັນຂຸດລົງ. 30 ເຊັນ. ແຕ່ທາງນີ້ແຫຼະ ບາງຂຸມກໍຂຸດ ບາງຂຸມກໍຂຸດ. ອໍ ບາງຂຸມບໍ່ໄດ້ຂຸດ. ອໍ ມັນຊິບໍ່ສູງໂພດບໍ່? ສູງ ມີແຕ່ 2 ແມັດນີ້ ໄດ້ 2 ແມັດ. ໂອ້ ໄດ້ 2 ແມັດເນາະ. ແມ່ນ. ໂອເຄ ທາງລ່າງໃຫ້ໄດ້ 2 ແມັດເນາະ. 2 ແມັດ ທາງລ່າງ ເອົາລະດັບຕົວສູງເລີຍ. ຄັນເອົາລະດັບຕົວນີ້ ຕົງນັ້ນຕ້ອງໄດ້ຂຸດລົງເລິກອີກ ຄືເຮືອນນ້ອງເຈດີນັ້ນແຫຼະ. ມັນລຳບາກແບບ ແມ່ນແລ້ວ ມັນເອົາລະດັບ 2 ແມັດນະ ໂອເຄແລ້ວ ເພື່ອເຮົາເທພື້ນເທຫຍັງ ມັນຈັ່ງບໍ່ໄດ້ຂຸດ. ແມ່ນ. ເທພື້ນມັນຈັ່ງບໍ່ໄດ້ຂຸດ ມັນຈັ່ງ ເອົາຄົນຂຶ້ນເລີຍ. ມັນຈັ່ງງາມ. ຄືເຮືອນໃຈດີໄປຂຸດດົງແລ້ວມັນຂີ້ຮ້າຍ. ຈະບໍ່ຂຸດມັນກໍຕ່ຳ. ອັນນີ້ກໍຍັງຕ່ຳຢູ່. ເສົາມີແຕ່ 4 ແມັດ ຫຼື 4 ແມັດ 10. ຍັງໄຄແຕ່ສ້າງເສົາມາສູງເນາະ. ນັ້ນແຫຼະ ຕາມດາວຖາມ ຊິເອົາສ່ຳໃດເສົາ ເສົາ ເອົາແມັດໜຶ່ງໂລດ. ຕັດແລ້ວ ແລ້ວຈັກອັນແລ້ວ ຈັ່ງຫັກນີ້ນະ? ໄດ້ ຫ້າສິບນີ້ແຫຼະ. ໂຕທີຫ້າຕາຍເຄາະ. ອໍ ໃຊ້ງານແບບບໍ່ພັກບໍ່ຈັກ. ແມ່ນນະ ເປັນຢູ່. ເສຍໄປຈັກໜ່ວຍໜຶ່ງເນາະ. ຊື້ໃໝ່ຈັກລ້ານນີ້ນະ? ລ້ານສອງ. ລ້ານສອງ. ຄູ່ມື້ນີ້ຢ້ານບໍ່ໄດ້ດອກເນາະ. ຖາມແລ້ວ. ຖາມແລ້ວບໍ່? ຖາມ ລ້ານສອງ. ກໍໂອເຄ ກະຖືວ່າບໍ່ແພງປານໃດ ລ້ານສອງເນາະ. ໂອເຄຢູ່. ເຈີເສົາໃຫຍ່ນີ້ຫັກເລີຍເນາະ. ຫັກແຕ່ເສົາລາວນີ້ແຫຼະ ງາມດີ. ແກນ ແກນມາເລີຍ. ແລ້ວມີແຕ່ຂຸດນີ້ແລ້ວ ແລ້ວກະເມືອແລ້ວບັດນີ້ເນາະ. ບໍ່ມີຕົວເຮັດຕໍ່ເດ້. ພີ່ນ້ອງຊິປືນໄປ ນີ້ຄືແກງກລາຢູ່ຊັ້ນ ເສົາມັນຄົດເດ້ ເຮົາຕ້ອງໄດ້ຂຸດກວ້າງ ໂດຍ ໄປຊິກໄປຊິກມາ ແມ່ນ ບັດເຮົາອັນນັ້ນແລ້ວຮຽບຮ້ອຍ ຈັ່ງເທຖົມເລີຍ ແມ່ນ ອັນນີ້ເຮົາສາດເຮົາຫຍັງເລີຍ ຈັ່ງເທຂຸດກວ້າງກ່ອນ ສະບາຍ ຊິກໄປຊິກມາ ກໍຄືເສົາດິນເດ້ມັນ ໂດຍ ອັນນີ້ເສົານີ້ຈະເບິ່ງເສົາຕີນມັນນີ້ຄົດ ອັນນີ້ຄົດ ອັນນັ້ນ ແມ່ນ ຕົວນີ້ຄົດ ຕົວນີ້ກໍເນາະ ໄດ້ຢູ່ນີ້ເນາະ ກໍທີ່ແກງຢູ່ທາງນັ້ນ ໃຄແຕ່ມັນອ່ອນເນາະ ມັນສູ້ເດີມາຕົວນັ້ນ ມັນຄືໄປແກງອັນນີ້ ໃຈ ໃຈ ເອົາເລີຍກໍໄດ້ ຊອກຕີນມັນເຂົ້າ ເອົາຕີນມາຊື່ໆນະ ເຮັດຊົງດຽວກັບເຮືອນເຈດີໄດ້ບໍ່? ຊົງດຽວເລີຍ ປູແປ້ນອີ່ຫຍັງກໍແບບດຽວກັນບໍ່? ແບບດຽວເລີຍ ແບບດຽວເລີຍ ທີດຽວວ່າອັນປ່ຽນຊົງປູແປ້ນ ເອົາແບບດຽວກັນເລີຍເນາະ ແບບດຽວກັນເນາະ ຕໍ່ໜ້າ ຕໍ່ໜ້າໄປທາງນີ້ ຕາໄປພຸ້ນ ເອີ ດິນອ່ອນເນາະ ຂຸດອອກມາພື້ນນີ້ແຫຼະ. ທາງນີ້ 30 ເຊັນບໍ່ ທາງນີ້? ປະມານ 30 ອໍ ທາງນັ້ນ ອໍ ບັດແລ້ວຮຽບຮ້ອຍບໍ່ນີ້ນະ? ເອີ ທາງນີ້ເນາະ 30 ເຊັນ. ເສຍປູນອີກປະມານ 10 ເຊັນແມ່ນບໍ່? ໂດຍ ມັນຈະ 30 ເຊັນກໍ ດຽວນີ້ຢູ່ນະ ກໍຊິລົງຮອດປະມານນີ້ພີ້ເດີເນາະ. ເອີ ປະມານ ພີ້ເດີເນາະ. ແຄ່ນັ້ນລະ ຕົວນີ້ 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 ຈຶ່ງມາຈັບກັບເສົາຕົວນັ້ນ ມີແຕ່ແມັດ 4 ຢູ່ຂ້າງ ໂດຍ ຂ້າງລົງໄປ ມາປະກົບໃສ່ຕົວນີ້ໄດ້ 2 ແມັດ. ໂດຍ ໃຄຢູ່ຕີນເສົາມັນໃຫຍ່ຄັກຢູ່ນີ້ເນາະ ໜ້າ 18 ຫຼືໜ້າ 20? 20 20 ບໍ່? ໜ້າ 20. 20 ມື້ອື່ນນີ້ມາຄຶ່ງມາຫຍັງຕອກນີ້ແຫຼະກັນ ຖືວ່າມື້ຮືຍໍເນາະ. ມັນຈະເຫຼັ້ນນີ້ແຫຼະ ມັນຈັບເຕະກ່ອນ ບໍ່ທັນຊ້ຳເນາະ. ເຈົ້າພາບບໍ່ເຫັນເລີຍບໍ່ ເຈົ້າພາບມື້ນີ້? ມາຢູ່ ເພິ່ນເອົານ້ຳເອົາຫຍັງມາໃຫ້ຢູ່ບໍ່? ຮະ? ຊື້ມາເອງບໍ່ນ້ຳນີ້? ໂອ້ ໄປເອົາໃນຫັ້ນບໍ່? ດຽວຊິບອກເພິ່ນໃຫ້. ໂອ້ ເອົານ້ຳໃນຫັ້ນບໍ່? ໂດຍ ໂດຍ. ສຳບາຍບໍ່? ຢ່າເລີຍຊະເນາະ. ຮຽບຮ້ອຍ ເມືອບັດນີ້ ເກັບອຸປະກອນ. ເຮັດນີ້ກໍຈັກກະເພ ເອົາຈັກຊິຕີນປາດເອົາໂລດບໍ່ໄດ້ບໍ່? ແຂງໆ ແນວນີ້ ຮະ ມັນບໍ່ສະເໝີບໍ່? ຈັກຊິຕີນຕົວນ້ອຍຫັ້ນນະ. ເຮົາບໍ່ໄດ້ເຊັມເລື່ອງຈັກຊິຕີນ. ບໍ່ມີບໍ່ຄົນເປັນຢູ່ນີ້ຊະ? ໄດ້ຢູ່ເດ້ ໄດ້ ນີ້ເລີຍ. ນີ້ເດ້ ນີ້ ນີ້ ເພິ່ນນີ້ກໍລອບໜຶ່ງແລ້ວມັນນະ. ບໍ່ ຈັກຊິຕີນມັນຊິໄຄກວ່າຕົວນີ້ ຕັ້ງແຕ່ແຮງດີອະ ມັນຈະໄວກວ່າ. ຕັ້ງແຕ່ແຮງໄວ ແຮງໄວນະ ມັນແຂງເດ້ ຕ້ອງໃຊ້ ຕ້ອງຫາຕົວຊ່ອຍລະ ຕົວນີ້ນີ້ເຈົ້າຊື້ມາກໍຊິຕາຍອີກ. ໂຕຕັດຈາກແກງ ເຮົາກໍຫຍັບເອົາແລ້ວ ເຮົາກໍຫຍັບມາພີ້ເອົາ ໃຫ້ມັນຢູ່ໃນສຳລັບນີ້ເນາະ ຊັ້ນໂສ້ມັນໃຫຍ່ກະ ມັນບາດມັນໃຫຍ່. ເອົາມາບໍ່ໄດ້ ບໍ່ມີຈັກຄົນບໍ່ຢູ່ນີ້ນະ? ມີຢູ່ ຫັ້ນ ຖືມາມື້ອື່ນ ໃສ່ແລ້ວແຫຼະ ຈັກຂີ້ຕີນຊິໃຫຍ່ກວ່າ ຄືວ່າຈຸເຈົ້າມາເຮັດຕົວນັ້ນ ໃຜວ່າໃຊ້ຈັກຂີ້ຕີນ ອໍ ຊ່າງ ຊ່າງແຫຼຢູ່ພຸ້ນ. ເອົາມາແຕ່ຕັດເກນຊື່ ຕັດເກນ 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 ຈະບາກນີ້ ໄອ້ບາກປະກົບໃສ່ຕົວນັ້ນແຫຼະ. ແລ້ວກໍເອົາມາຕັດຕົວນີ້ມັນໄວ ມັນຊ່ອຍກັນນັ້ນເນາະ ພໍໂຍດໄປກັນບໍ? Salah gitu, salah, salah, salah. Dua, dua, aju. Aju ເລີຍ ເອົາເລີຍ ເອົາເລີຍເບິ່ງ ເອົາເບິ່ງ ເຮົາໝໍກ່ອນ ສົ່ງສະໂລມກ່ອນ. ມັນບໍ່ມີ ໄປຖາມທາງໃດ ບໍ່ມີ ບໍ່ມີກໍຈອດຕິດແລ້ວເດ້ ເຊື່ອມຕິດແລ້ວ. ເອົາ ໃບມັນໝົດເດ້. ຮະ? ໃບຕົວນີ້ໝົດ ແຂ້ວມັນໝົດເດ້ ເຮັດໄດ້ ເຈຍ ໄອ້ຈູດອອກ ໄອ້ເຈຍ ເອົາ ມັນບໍ່ມີເນາະ. ມີຢູ່ດອກນັອດນະ ເຮົາກະ ມັນມີຢູ່ຊິໂພນໄປແລ້ວ ເຮົາກະຫານັອດໄອ້ເຈະໃສ່ເອົາບໍ່ໄດ້ບໍ່? ໄດ້ຢູ່. ອັນມັນມີທາງແກ້ນະ ສ່ຳນັອດນີ້ເນາະ. ນີ້ຢູ່ ຕົວນີ້ນະບໍ່ມີ. ຕົວນີ້ບໍ່? ເອີ ຕົວນີ້ແຫຼະ ເອົາ ຫານັອດນັ່ງຍັງກໍໄດ້ ຕົວນີ້ແຫຼະ. ມັນບໍ່ຖືກ ມັນລົ້ມນີ້ເດ້. ເອົາ ຕົວນີ້ມັນບໍ່ ມັນໃຊ້ບໍ່ໄດ້ລະບໍ່? ໃຊ້ບໍ່ໄດ້ເລີຍນີ້ ເຫັນເບິ່ງນີ້. ໂອ້ ມັນໂຕ ອັນໂຕມັນເກາະ ມັນກໍ ໂອ້ ລຸຍໄປເລີຍແຫຼະ. ໂຕເກາະ ມັນ ບໍ່ມີໂຕເກາະ ບໍ່ມີໂຕລັອກເລີຍ. ຢູ່ໃສກໍບໍ່ມີບໍ່ ແຕ່ຖາມ ໄປຖາມໃນຕ່າງລຸ້ນເດ້ຈັກນີ້. ຢູ່ຫວຽດມັນມີ ຢູ່ລະບາວມັນມີ ຢູ່ຂ້າມໄປເອົາຫວຽດພຸ້ນແຫຼະຊະ. ໃກ້ໆ ມື້ນີ້ ມື້ອື່ນແລ້ວ ມື້ອື່ນກໍເສຍສະຫຼະໄປຜູ້ໜຶ່ງ. ຄັນບໍ່ມີໂຕນີ້ກໍຖືວ່າຕັດມືຕັດຕີນແລ້ວເດ້ນີ້ເນາະ. ເຄື່ອງຂອງບໍ່ໄດ້ເອົາເມືອນຳ ແຕ່ວ່າເກັບໄວ້ພີ້ ແຕ່ວ່າ ເມືອຍັງເຊົ້າກະມາ. ໄຟກໍມາແລ້ວເດ້ ບໍ່ຢາກຕໍ່ຢູ່ພຸ້ນກໍຕໍ່ຢູ່ນີ້ກໍໄດ້ບັດນີ້. ໄຟມາຄົບບັດລະ. ມາຕໍ່ທາງນີ້ກໍໄດ້ ຕໍ່ໃສກໍໄດ້ ບໍ່ຂີ້ຄ້ານຍ້າຍກໍເອົາຫັ້ນເລີຍກໍໄດ້. ຂີ້ຄ້ານຍ້າຍເລີຍ. ບໍ່ເປັນຫຍັງດອກ. ນັ້ນກໍໄປທີມງານໝົດແລ້ວ ທາງນີ້ກໍທີມງານ. ແມ່ນ ທີມງານດຽວ. ໄດ້ເບິດແຫຼະ. ລົມຕອນຢູ່. ເປັນທາງຄືນໄປຊອມເດີ ໄປລຳລອຍ. ບໍ່ຮືບໍ່ ຜ້າບັດກາງໄວ້ເລີຍບໍ່? ກາງໄວ້ເລີຍແຫຼະ ກາງ ເປັນຂອງເຮົາເດ້. ໂອ້ ເອົາໄວ້ໝ່ອງພັກເນາະ. ບັກເຜັດ ບັກນັ້ນ ເກືອ ເກັບໄວ້ດີໆເດ້ ໂຈນລັກໄປໄດ້ເນາະ. ບໍ່ ສອນໝູ່ ເຂົ້າໃຈແລ້ວ ເຂົ້າໃຈ. ຕ້ອງຍຸຕິກ່ອນພີ່ນ້ອງເອີຍ ເພາະອັນຕາຍແລ້ວ. ເອີຍເນາະ ຊື້ໄດ້ຈັກເດືອນແລ້ວນີ້? ຈັກປີແລ້ວ? ວັນທີ 30 ເດືອນ 2. ອໍ ຫາຊິຊື້. ຫາຊິຊື້. ເຂົາມີຮັບປະກັນໃຫ້ຢູ່ບໍ່ນີ້? ບໍ່ນະ ຮັບປະກັນມີແຕ່ສອງສາມມື້ຊື່. ຮັບປະກັນສອງສາມມື້. ສ່ຳເຂົາ ສ່ຳບໍ່ຮັບແລ້ວ ສອງມື້ ສາມມື້. ຍີ່ຫໍ້ຫຍັງນີ້? ວ່າກໍບໍ່ຮູ້. ໂອ້ ແຕ່ວ່າໃຊ້ງານດີຢູ່ເນາະ. ດີ ໃຊ້ ແຕ່ມັນກໍທົນຢູ່. ໂອ້ ແລ້ວກໍໄດ້ເຮືອນໄດ້ດັງ ແຕ່ວ່າຈັ່ງຊິຊື້ມາ ຈັກດັງນະ? ໂອ້ ເດືອນນີ້ ສອງຫຼັງສາມຫຼັງເລີຍ. ນີ້ເລີຍ ຢູ່ບ້ານກໍຊອມຫຼັງນີ້ ຫຼັງທີສີ່ນີ້ ຫຼັງທີສີ່ຕົວນີ້ເນາະ. ໂອ້ຍ ຄຸ້ມແລ້ວ ມີແຕ່ລ້ານສອງເນາະ. ແລ້ວກໍ ໂອ້ ຊື້ຕົວນີ້ອີກເດ້ນີ້ເນາະ ຊື້ຕົວນີ້ກໍຊື້ກົບອີກບໍ່? ກົບ ກົບເອົາໄວ້ກ່ອນ ມັນມີຢູ່ອັນໜຶ່ງເນາະ. ມີຫຼັງໜ້າອີກ ມີຫຼັງຕໍ່ໄປ. ໂດຍ ໜັກບໍ່? ບໍ່ໜັກປານໃດເນາະ. ໄວ້ຂຶ້ນເທິງເດ້ຈັກໜ້ອຍ. ຕັດກ່ອນ ຕັດຫຍັງຢູ່ເທິງ. ຈົນບໍ່ມີຂີ້ພີ່ນ້ອງເອີຍ ກົບມັນແຂງແຮງເນາະ. ມີແຕ່ມື້ອື່ນເຈີກັນ. ຈຳເປັນຕ້ອງໂຈະກ່ອນພີ່ນ້ອງເອີຍ ເຮັດຊິແລ້ວກໍບໍ່ແລ້ວຊ້ຳເນາະ. ໂອ້ຍ ເຮັດແລ້ວກໍບໍ່ແລ້ວ. ມື້ອື່ນຈັກສະຕິນມາໂລດມື້ອື່ນ. ຄັນມີຫະ ໃສ່ຈັກສະຕິນໂລດ ມັນຈຶ່ງສຳບາຍ. ຍັງເຫຼືອ ໜຶ່ງ ສອງ ສາມ ສີ່ ຫ້າ ເຫຼືອຫ້າຕົ້ນພີ່ນ້ອງ. ໂຕນີ້ໄປໄດ້ເຄິ່ງໜຶ່ງ ຈັກຫັກກ່ອນ. ເອົາ ໂອເຄຊະເນາະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງເດີເນາະ. ໂອ້ ອັນລາວຫາຍດິນມາໃສ່ນີ້ບໍ່ນີ້ເນາະ ພີ່ນ້ອງ. ນີ້ພີ່ນ້ອງເອີຍ ຫາຍໃສ່ກະສອບ ໃສ່ໃນທາງນີ້ບໍ່? ໄປຊະພີ່ນ້ອງເອີຍ ສຳລັບຄລິບນີ້ກໍລ່ຳລາແລ້ວ ພົບເຈີກັນຄລິບໜ້າເນາະ. ສະບາຍດີເດີ.